ຕອນນີ້ທີ່ຂອງອ້າຍແກ້ວກະຖົມແລ້ວເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ຫຼັງຈາກນີ້ກະມີແຕ່ດຳເນີນການເລື່ອງທຳກະຕ໊ອບຢູ່ຊົ່ວຄາວໃຫ້ທາງອ້າຍແກ້ວເພິ່ນກ່ອນເນາະ. ຖ້າວ່າມີງົບປະມານກະຈະສ້າງບ້ານຕໍ່ເນາະພີ່ນ້ອງເນາະ. ຖ້າຄົນໃດຢາກໃຫ້ບ່າວແອນເປັນສະພານບຸນໃຫ້ ທາງບ່າວແອນກະຍິນດີເດີພີ່ນ້ອງເດີ. ອ້າຍໆ ຍັງບໍ່ນີ້ ເອົ້າ ພີ່ນ້ອງເອີຍ ໂອເຄ ນັ້ນແຫຼະ ຫຼັງຈາກ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍມາຢູ່ດິນຕອນໃໝ່ຂອງອ້າຍແກ້ວເພິ່ນເນາະພີ່ນ້ອງເນາະ ຫຼືວ່າບ້ານຫຼັງໃໝ່ຂອງອ້າຍແກ້ວເພິ່ນຫັ້ນລະເນາະພີ່ນ້ອງເນາະ. ຫຼັງຈາກທີ່ມື້ເຊົ້ານີ້ທາງເພິ່ນກໍໄດ້ເດີນທາງມາ ຫຼືວ່າຍ້າຍເຂົ້າມາຢູ່ເປັນເພື່ອນບ້ານຂອງນ້ອງອາເບີຍເນາະພີ່ນ້ອງ ກໍເລີຍຖົມທີ່ໃຫ້ເພິ່ນເລີຍເນາະພີ່ນ້ອງເນາະ. ເພາະວ່າທາງອັນເຈົ້າຂອງລົດເພິ່ນເນາະພີ່ນ້ອງ ເພິ່ນພ້າວ ເພິ່ນຈະຢຸດແລ້ວ ເພາະວ່າຊ່ວງນີ້ມັນກະໃກ້ລະດູຝົນເຂົ້າມາແລ້ວນະ ເພິ່ນກໍເລີຍຈະຢຸດເນາະພີ່ນ້ອງເນາະ. ຄືທີ່ນີ້ຍັງບໍ່ທັນຊື້ເນາະພີ່ນ້ອງ ແຕ່ວ່າຖົມດິນກ່ອນ. ກໍເຫັນ FC ຄອມເມັນມາວ່າເປັນຫຍັງຄືບໍ່ມີຄລິບຊື້ທີ່ເນາະ ກໍຄືເຈົ້າຂອງທີ່ເພິ່ນຄາວຽກເນາະພີ່ນ້ອງ ເພິ່ນວ່າຈະມາຕອນບ່າຍໆເນາະພີ່ນ້ອງ. ທີແລກໆວ່າຈະຊື້ແຕ່ວານນີ້ ແຕ່ກໍບໍ່ໄດ້ຊື້ເນາະພີ່ນ້ອງ ກໍເລີຍອາດຈະເປັນຊ່ວງບ່າຍໆ ຫຼືວ່າຊ່ວງຕອນແລງໆມື້ນີ້ຫັ້ນແຫຼະເນາະພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຝາກກົດໄລ້ກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເດີ. ຖ້າຄົນໃດທີ່ເຂົ້າມາຮັບຊົມຄລິບບ່າວແອນ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ເດີນທາງຕະຫຼອດປອດໄພເນາະພີ່ນ້ອງເນາະ. ກໍໂອເຄ ເພື່ອເປັນການຊັກຊ້າເສຍເວລາ ກໍຈະໃຫ້ເບິ່ງສະຖານທີ່ຂອງອ້າຍແກ້ວ ຫຼັງຈາກທີ່ຖົມແລ້ວ ເພິ່ນປັບແລ້ວວ່າມັນຊິເປັນຈັ່ງໃດຫັ້ນແຫຼະເນາະພີ່ນ້ອງ ວ່າຊິງາມສ່ຳໃດ ຫຼັງຈາກທີ່ຖົມທີ່ຫັ້ນແຫຼະເນາະພີ່ນ້ອງ. ດຽວຈະໃຫ້ເບິ່ງເລີຍເນາະ. ເອົ້າ ພີ່ນ້ອງ ຫຼັງຈາກທີ່ຖົມດິນໃຫ້ອ້າຍແກ້ວແລ້ວ ເພິ່ນກະຈະປັບໜ້າດິນໃຫ້ມັນພຽງເນາະພີ່ນ້ອງເນາະ. ຜູ້ ທາງອ້າຍແກ້ວເພິ່ນກະປາໂທ້ ອັນນັ້ນຢູ່ໄດ໋ພີ່ນ້ອງເອີຍ ເກັບຂີ້ເຫຍື້ອຢູ່. ສະບາຍດີອ້າຍແກ້ວ. ສະບາຍດີ. ໂອ້ ເກັບຂີ້ເຫຍື້ອເລີຍເນາະ. ໂອ້ ອ້າຍແກ້ວເຮົານີ້ຂະຫຍັນຂະໜາດ ດີໃຈແຮງເນາະພີ່ນ້ອງ ອ້າຍແກ້ວ. ດີໃຈແລ້ວ ດີໃຈແລ້ວເນາະ ມີບ່ອນຢູ່ບ່ອນເຊົາແລ້ວໄດ໋ບາດນີ້. 10 ລົດເນາະພີ່ນ້ອງ ບໍ່ໄດ້ຫຼາຍ ເພາະດິນມັນເລິກແຮງຫັ້ນນະ. ທາງນັ້ນເດ້ ບໍ່ໄດ້ໃຫ້ລາວຫຼຸດລົງຕິທາງນັ້ນ. ອ້າຍແກ້ວ ໃຫ້ລາວດຸດມາພີ້ເດີ ບໍ່ໃຫ້ລາວດຸດລົງທາງນັ້ນເດີ ມັນຊິຖືກແດດເດີ ໃຫ້ລາວດຸດມາພີ້. ເນາະພີ່ນ້ອງ. ດຽວບ່າວແອນຈະອອກໄປຂ້າງນອກນະພີ່ນ້ອງ ໄປແນະນຳໃຫ້ລາວອັນດຸດມາພີ້ຫຼາຍໆ ແລ້ວກໍໃຫ້ລາວເກດໄປພຸ້ນເນາະ. ນີ້ແຫຼະເນາະພີ່ນ້ອງ ໃຫ້ອ້າຍລາວ ອ້າຍໆ ຍັງບໍ່ນີ້. ເອົ້າ ພີ່ນ້ອງເອີຍ ໂອເຄ ນັ້ນແຫຼະ ຫຼັງຈາກບອກແລ້ວເນາະພີ່ນ້ອງ ແມ່ນ ຫຼັງຈາກນັ້ນບ່າວແອນກໍໃຫ້ອັນລາວເກດມານີ້ ເກດຕົວນີ້ ເອົາມາພີ້ ເອົາ ດິນອ້າຍແກ້ວເນາະພີ່ນ້ອງ ໃກ້ຈະເສັດສິ້ນແລ້ວເນາະບາດນີ້. ເນາະ ນີ້ແຫຼະ ບ່ອນດິນຂອງອ້າຍແກ້ວ. ນັ້ນເດ້ ບໍ່ໄດ້ຍາກເດ້ພີ່ນ້ອງເອີຍ ຊິແລ້ວແຫຼະ ເພາະວ່າດິນເຮົາມັນບໍ່ພໍເນາະ ທາງນີ້ ເຮົາກໍເລີຍຖົມເອົາສາຂານີ້ເນາະພີ່ນ້ອງ ແບບວ່າ ຖ້າວ່າເຮົາມີງົບປະມານເຮັດເຮືອນເຮັດຊານໃຫ້ອ້າຍເພິ່ນຫັ້ນນະ ເຮົາກໍຈະເອົາສ່ຳນີ້ເນາະ 10 ລົດໄດ໋ນີ້ 10 ລົດໄດ້ໜ້ອຍດຽວໜຶ່ງເນາະພີ່ນ້ອງ ບໍ່ໄດ້ຫຼາຍ 10 ລົດ. ມັນລະດັບ 20-30 ລົດພຸ້ນ ຖ້າວ່າຊິເຕັມບ່ອນນີ້. ຖ້າເອົາໄປຊື້ບ່ອນອື່ນມັນພັດແພງໆກວ່ານີ້ເນາະພີ່ນ້ອງ ປະມານ 30-40 ລ້ານ. ກໍເລີຍນີ້ແຫຼະ ຊື້ບ່ອນນີ້ພໍລາຄາມັນພໍຟັງເນາະພີ່ນ້ອງ ພໍໄດ້ໃຫ້ລາວຢູ່ລາວເຊົາ ເອົາໄປຊັ້ນຊະ. ລົດດາມເພິ່ນກໍແລ່ນຢູ່ນີ້ເນາະພີ່ນ້ອງ ເພາະວ່າເພິ່ນຈົກຢູ່ນີ້ ລົດຈົກເພິ່ນຈົກຢູ່ນີ້ ເພິ່ນກໍເອົາຂຶ້ນມານີ້ປະມານ 50 ແມັດເນາະ ມັນບໍ່ໄດ້ໄກຫັ້ນນະ. ນີ້ແຫຼະ ຫຼັງຈາກນີ້ກໍເສັດສິ້ນແຫຼະ ການຖົມທີ່ໃຫ້ແກ້ວກໍໄດ້. ນັ້ນເດ້ ບໍ່ໄດ້ຍາກເນາະພີ່ນ້ອງ. ບັນຍາກາດກໍແດດໆ ດິນນີ້ບໍ່ທັນຊື້ເດ້ພີ່ນ້ອງ ແຕ່ວ່າຖົມກ່ອນ ເພາະວ່າເຈົ້າຂອງໂຊເຟີລົດເພິ່ນພ້າວນະ ເພິ່ນຊິຢ່າດຸແລ້ວ ມັນຊິຮອດຍາມຝົນແລ້ວ ເພິ່ນກໍເລີຍວ່າຊິຢ່ານະ. ຖ້າວ່າໄດ້ຫຼາຍນີ້ໂອເຄຢູ່ເນາະພີ່ນ້ອງ ລົດລະ 400,000 ລົດລະ 600 ກວ່າບາດ. ຖ້າວ່າຄົນໃດຢາກໃຫ້ບ່າວແອນເປັນສະພານບຸນໃຫ້ທາງອ້າຍແກ້ວບໍ່ ຖົມດິນເພີ່ມເຕີມກະ ທາງບ່າວແອນຍິນດີເດີພີ່ນ້ອງເດີ. ຖ້າວ່າຊິໃຫ້ຊ່ອຍເຫຼືອຄອບຄົວທາງອ້າຍແກ້ວເພິ່ນ ຖົມດິນ ຖົມດອນ ຫຼືວ່າເຮັດເຮືອນເຮັດຊານຕໍ່ໄປຫັ້ນແຫຼະ ທາງບ່າວແອນກໍຍິນດີຊິເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນນັ້ນລະ. ນັ້ນເດ້. ນີ້ແຫຼະ ມາເບິ່ງທາງນີ້ຈົນຢາກພຽງເອິກເນາະ. ພຽງເອິກເລີຍ ເພາະວ່າດິນມັນ ທາງອ້າຍແກ້ວກໍໄດ້ ຖ້າວ່າເຮົາຖົມພີ້ລະດັບ 20-30 ເນາະ ປະມານນັ້ນແຫຼະ. ຖ້າວ່າເຮົາຖົມຢູ່ພີ້ພຸ້ນເນາະພີ່ນ້ອງ 10 ຍັງສ່ຳນີ້ ມາພີ້ມັນແຮງເລິກເນາະ ແຮງເລິກລົງມາພີ້ເນາະພີ່ນ້ອງ. ແລ້ວລະບໍ່ນີ້ຮະ? ເທີຍໂຕນີ້ອອກນະອ້າຍ ເອົາໄປໃຊ້ນະ. ຮະ ເບິດແລ້ວ ເບິດແລ້ວ ມີແຕ່ເທີຍໂຕນີ້. ແມ່ນ ປັບໂຕນີ້ມານີ້. ປັບໂຕນີ້ມານີ້ນະອ້າຍ ດູດລົງ ມັນຢາກສູງອັນນີ້ນີ້. ມານີ້ນີ້ ເອົາລົງມານີ້. ຈະໃຫ້ລາວປາດລົງໃຫ້. ເທີຍໂຕນີ້ມາເລີຍ ນີ້ເລີຍ. ໂຕໃຫຍ່ເດ້ພີ່ນ້ອງເອີຍ. ເພາະວ່າເຮົາຊິຖົມບໍ່ໃຫ້ນ້ຳລົງຫັ້ນເນາະພີ່ນ້ອງ ໃຫ້ນ້ຳມັນອອກພີ້. ມັນເບິດງົບປະມານແຫຼະ ມັນເບິດງົບປະມານແລ້ວ. ບໍ່ ຈະໃຫ້ລາວໄຖໂຕນີ້ ກ່ຽວໄປຫັ້ນ ໃຫ້ລາວໄຖໂນນໂຕນີ້ ໃຫ້ມັນກ່ຽວໄປຫັ້ນ. ຮະ ບໍ່ໄດ້ບໍ່ນີ້ຮະ? ອ້າວ ໂອ້ ຄັນກົ້ນມັນຕົ້ນລາວວ່າ. ມີແຕ່ໃຫ້ລາວດູດໂຕນັ້ນແຫຼະຂຶ້ນມາໃສ່ເນາະ ກ່ຽວມາໃສ່. ມັນເດັກຢູ່ພຸ້ນ ເດັກຢູ່ພຸ້ນ ໄປຫຼາຍກໍໄດ້. ຮະ ເອົາໂຕນີ້ເຂົ້າໄປນີ້ ໄປບອກລາວກະ. ລາວເດັກໂພດເນາະ ນີ້ເດ້. ໃຫ້ລາວຂູດໂຕນັ້ນມາໃສ່ ຖອຍຫຼັງໂຕນັ້ນ ບອກລາວອ້າຍ ໃຫ້ລາວຂູດຫຼັງໂຕນັ້ນມາໃສ່ໂຕນີ້. ມັນຢາກຫຼຸບເລີຍນີ້. ບໍ່ ນີ້ລາກໂຕນີ້ ລາກໂຕນີ້ມາໃສ່ນີ້ ມັນຫຼຸບນີ້. ລາກໂຕນີ້ມາໃສ່ໂຕນີ້ນີ້. ປາໃຫ້ບ່ອນນ້ຳໄຫຼບໍ່? ບໍ່ ແນວມັນຢູ່ແລ້ວ ເພາະວ່າມັນກໍຊຶມລົງນີ້ດອກນ້ຳ. ມັນກໍຕົກມາ ມັນລົງໄປມັນກໍລາງເລີຍນະ ມັນກໍຄ່ອຍຊຶມດອກ ມັນບໍ່ພໍຊິແຫ້ງດອກ. ມັນແຫວດລົງນີ້ເນາະ. ມັນຖ້ວມດອກ. ວ່ານ້ຳມັນເຍອະກັນວ່ານີ້ມັນມານີ້. ບໍ່ ລາວຄືບໍ່ກວາດເອົາ ລາວຄືບໍ່ເອົາຖອຍຫຼັງເອົາ ບໍ່ໄດ້ບໍ່? ເນາະ. ເອົາຖອຍຫຼັງມາເລັກໆນ້ອຍໆຫັ້ນນະ. ຮະ? ບໍ່ໄດ້ ຖອຍບໍ່ໄດ້ສຸດຢູ່ຫັ້ນນະ ປາກເສິກມັນຢູ່ພີ້ຄືເກົ່າ. ແປວ່າຖອຍຫຼັງເຕີດມາຫັ້ນນະ ເຫັນເຂົາເຈົ້າເຮັດຫັ້ນນະ. ບໍ່ ມັນເອົາບາງຢ່າງນີ້ພໍດີໄດ້ໄດ໋ ເຫັນແລ້ວກໍຂູດໄປເລີຍ. ເອົາ ໃກ້ຊິເສັດສິ້ນແລ້ວພີ່ນ້ອງເອີຍ ມັນຊິຂູດມັນໃສ່ບໍ່ນີ້ ມັນຢາກຫຼຸບກ່ອນເນາະ. ໂອ້ ທາງອ້າຍແກ້ວກໍຢືນເບິ່ງຢູ່ໄດ໋ພີ່ນ້ອງເອີຍ. ຮັກ 25 ໂລດ. 30 25 ບໍ່ເຕັມ ຮັກ 30 ເລີຍ. ໂອ້ ຢາເຕັມເສັ້ນກໍໄດ້ກິນ ຢາເຕັມເສັ້ນກໍໄດ້ກິນ. ຄົນເຮົານີ້ເຄີຍກັນ. ໃຫ້ລາວເປີຍໆມາໃນນີ້ແລ້ວນີ້ ມັນຫຼຸບນີ້ ນີ້. ໂອ້ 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 ໂອ້ຍ. ນີ້ພີ່ນ້ອງເອີຍ ປັບທີ່ໃຫ້ແກ້ວເນາະ. ນ້ອງເອີຍ ກໍໃກ້ຊິແລ້ວແຫຼະ ດິນມັນບໍ່ຫຼາຍເນາະ ມັນກໍເລີຍບໍ່ຄ່ອຍພໍ ຖ້າມັນຫຼາຍມັນກໍອາດຊິພໍຢູ່ ດິນບໍ່ຫຼາຍ. ໂອ້ ນາຍແກ້ວແລ້ວ ນັ້ນເດ້. ອາເບີຍກັນເນາະພີ່ນ້ອງ ຢືນເບິ່ງ ຕຸ້ຍ ຕຸ້ຍ ຕຸ້ຍແຮງອີ່ຫຼີເນາະ ອາເບີຍ. ອໍ ໂຕຕັນແຮງອີ່ຫຼີ. ພີ່ນ້ອງ ເອົ້າ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ທາງບ່າວແອນກໍອັບເດດເລື່ອງການປັບທີ່ໃຫ້ທາງອ້າຍແກ້ວເພິ່ນເນາະພີ່ນ້ອງ ເພາະວ່າຈະທຳກະຕ໊ອບຢູ່ນີ້ຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າດິນກໍມີແຕ່ 10 ລົດ ດິນບໍ່ໄດ້ຫຼາຍ ແຄ່ 10 ລົດເອງເນາະພີ່ນ້ອງເນາະ ມັນກໍເລີຍບໍ່ພໍ. ຖ້າວ່າຢາກຖົມເບິດຕ້ອງລະດັບ 30 30 ພຸ້ນແຫຼະ ເຖິງຈະເຕັມນີ້ເນາະພີ່ນ້ອງ ເພາະວ່າດິນອ້າຍແກ້ວມັນຮອດພີ້ເນາະ ຮອດພີ້. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເດີ. ທ້າຍນີ້ຂໍຕົວລາໄປກ່ອນເດີພີ່ນ້ອງ ສະບາຍດີ ແລະ ສະຫວັດດີພີ່ນ້ອງ.